ນັ່ງເຮືອເກືອບ 6 ຊົ່ວໂມງ ເພື່ອຂຶ້ນໄປຕັ້ງກຸຕິຫຼັງໃໝ່ຢູ່ທີ່ວັດເມືອງຈວນ ເຂດຍອດນ້ຳ EP 1. ສະບາຍດີໝົດທຸກຄົນເດີ ມື້ນີ້ຄູບາຈະໄດ້ຂຶ້ນໄປຕັ້ງກຸຕິຫຼັງໃໝ່ຢູ່ທີ່ວັດເມືອງຈວນ ເຊິ່ງເປັນວັດເກົ່າແກ່ຂອງພໍ່ແມ່ຜາລີ ຕັ້ງຢູ່ເທິງເຂດຍອດນ້ຳ. ນັ່ງເຮືອຂຶ້ນໄປເກືອບ 6 ຊົ່ວໂມງເນາະ ຄູບາໄດ້ເລີ່ມອອກຈາກວັດທາດພູວຽງເຮົາກະປະມານ 12 ໂມງເຄິ່ງ ຂຶ້ນໄປຮອດວັດເມືອງຈວນກະປະມານ 5 ໂມງເຄິ່ງ. ມື້ນີ້ຄູບາກະຂຶ້ນໄປກັບອ້າຍຈົວເນາະ ເພາະວ່າພໍ່ແມ່ຄູບາອາຈານເໝິດເມືອງວຽງທອງບໍ່ມີອົງໃດວ່າງເລີຍເນາະ ມີແຕ່ຄູບາວ່າງອົງດຽວ ເລີຍວ່າຊວນອ້າຍຈົວຂຶ້ນໄປກັບພໍ່ອອກຂຶ້ນໄປເນາະ ເພື່ອວ່າຈະໄດ້ຕັ້ງກຸຕິຫຼັງໃໝ່ ເພື່ອໃຫ້ທ່ານສະເຫຼີມສະຫຼອງພ້ອມກັບບຸນປີໃໝ່ລາວ. ໃຊ້ເວລາແຕ່ວັດທາດພູວຽງຂຶ້ນມາຫາວັດເມືອງຈວນກະໃຊ້ເວລາໄປດົນເຕີບ ເນື່ອງຈາກວ່ານ້ຳແຫ້ງແກ້ງຫຼາຍ ແລະກະຫີນໃຫຍ່ເນາະ ມີຫຼາຍຢູ່ ເຮັດໃຫ້ການເດີນທາງເຮົາມີຄວາມຫຍຸ້ງຍາກ. ແຕ່ວ່າດ້ວຍຄວາມທີ່ວ່າຕັ້ງໃຈເນາະ ຈະໄດ້ຂຶ້ນມານຳພາອອກຕົນຍາດໂຍມເຂດເມືອງຈວນຕັ້ງກຸຕິເນາະ ຍາກສ່ຳໃດກະຂຶ້ນມາເພື່ອໃຫ້ຮອດ. ພໍແຕ່ຂຶ້ນມາຮອດວັດກະພາກັນມາເບິ່ງເນາະ ມາກະກຽມສະຖານທີ່ບ່ອນທີ່ວ່າເຮົາຈະຕັ້ງ ພ້ອມດ້ວຍກວດກາເບິ່ງໄມ້ເບິ່ງເສົາເນາະ ແລ້ວກະວັດຖຸອຸປະກອນຕ່າງໆທີ່ເຮົາຈະໄດ້ໃຊ້ໃນມື້ອື່ນນີ້ ເຮົາກະໄດ້ກະກຽມວາງໄວ້ເນາະ ແທກປະໄວ້ ຊ່ວຍກັນຜູ້ລະໄມ້ຜູ້ລະມື ຜູ້ລະເລັກຜູ້ລະນ້ອຍເນາະ ແປັບດຽວກະແລ້ວ ກະເຈາະພໍດີຄ່ຳເລີຍເນາະ. ຄ່ຳແລ້ວກະພາກັນໄປອາບນ້ຳ ແລ້ວກະມາໄຫວ້ພະເນາະ ຢູ່ເທິງສີມເກົ່າຢູ່ວັດເມືອງຈວນ. ພໍແຕ່ຄູບາໄຫວ້ພະແລ້ວເນາະ ພໍ່ອອກແມ່ອອກກະໄດ້ພາກັນເຂົ້າມາເນາະ ເພື່ອຟັງເທດ. ຄູບາອາຈານກໍໄດ້ເທດສະໜາໃຫ້ຟັງ. ຫຼັງຈາກຟັງເທດແລ້ວກະພາກັນນັ່ງຫຼິ້ນອ້ອມເຕົາໄຟເນາະ ກິນກາເຟ ປຶກສາຫາລືກັນເນາະ. ມື້ນີ້ກະຈົບເທົ່ານີ້ກ່ອນເນາະ ມື້ອື່ນຈັ່ງມາພາກັນຕັ້ງກຸຕິ. ຝາກທຸກຄົນກົດຕິດຕາມໃຫ້ແດ່ເດີ. ສາທຸ.